ທາງນ້າສາວເພິ່ນປູກໄວ້ເນາະທຸກຄົນເນາະ. ມາເບິ່ງເລີຍ ມືກ້ອງເຮົາເນາະ. ວ້າວ ທຸກຄົນເນາະ ໂຕນີ້ເປັນກາເຟອັນນັ້ນບໍ່ ປາປິກ້າບໍ່ ຫຼືວ່າພື້ນເມືອງ ກາເຟນ້ອຍເນາະທຸກຄົນເນາະ. ພຸ້ນນະ ວ້າວ ທຸກຄົນ ມາເບິ່ງນຳກັນເລີຍເນາະ. ຕອນນີ້ກຳລັງມັນຊິສຸກແລ້ວເນາະ ໃກ້ຊິສຸກແລ້ວແມ່ນບໍ່? ໃກ້ ເດືອນໜ້າກໍເກັບແລ້ວເນາະທຸກຄົນເນາະ. ນີ້ເດີ ມາຮອດປາກຊ່ອງນີ້ເດີທຸກຄົນເນາະ ຫຼັກ 30 ຫຼັກ 30 ເນາະ ສາວເນາະ ຫຼັກ 30 ເດີທຸກຄົນເດີ. ຂອງນ້າສາວເພິ່ນປູກໄວ້ກໍຄືຕອນນີ້ເດືອນໜ້ານີ້ກໍເລີ່ມເກັບແລ້ວເນາະທຸກຄົນເນາະ. ທຸກຄົນ ໝາກແດງໆເລີຍເນາະທຸກຄົນເນາະ ໝາກກາເຟເນາະ. ໂອ້ ເນາະ ທຸກຄົນ ເພິ່ນປູກໄວ້ເປັນສວນເລີຍເນາະທຸກຄົນ ຫຼາກຫຼາຍເລີຍ. ພຸ້ນນະ ບັກຫຼາຍໆທຸກຄົນ. ໃຜທີ່ວ່າຢາກມາເບິ່ງຕົ້ນກາເຟ ວ່າບໍ່ເຄີຍເຫັນກໍມາເບິ່ງໄດ້ເດີທຸກຄົນເດີ ຢູ່ຫຼັກ 30 ກໍຄືເພິ່ນປູກໄວ້ເນາະ. ຕອນນີ້ຂ້ອຍຮູ້ສຶກວ່າອາກາດເຢັນແຮງເນາະທຸກຄົນເນາະ ອາກາດແບບເຢັນແຮງເນາະ ເພາະວ່າໄດ້ຂີ່ລົດມາຮອດຫຼັກ 30 ແລ້ວເນາະທຸກຄົນເນາະ. ນີ້ຈະເປັນສວນເພິ່ນເນາະທຸກຄົນເນາະ ໝາກກາເຟເປັນຫຼາຍແຮງເນາະ. ອາກາດເຢັນສະບາຍ ແລ້ວກໍເປັນໝາກຫຼາຍເນາະທຸກຄົນເນາະ. ພຸ້ນນະ ວ້າວ ທຸກຄົນ ມາເບິ່ງນຳກັນເດີເນາະ ຕົ້ນກາເຟຂຽວງາມອີ່ຫຼີເນາະທຸກຄົນເນາະ. ນີ້ເປັນໝາກແບບນີ້ເດີທຸກຄົນເດີ ນີ້ ນີ້ເນາະ ນີ້ເພິ່ນຈະເອົາໄປຂາຍໃນເດືອນໜ້າເນາະ ເດືອນໜ້າກໍສຸກແລ້ວເນາະທຸກຄົນເນາະ. ພຸ້ນນະ ບັກຫຼາຍໆເລີຍທຸກຄົນ ເບິ່ງນຳກັນເດີພີ້. ວ້າວ ຕົ້ນບັກໃຫຍ່ບັກໃຫຍ່ເດີເນາະທຸກຄົນເນາະ. ມັນຈະມີຫຼາຍສາຍພັນເນາະທຸກຄົນເນາະ ມີຫຼາຍສາຍພັນເນາະທຸກຄົນເນາະ. ມີປາບິກ້າ ແລ້ວກະກາເຟພື້ນບ້ານເນາະ ກໍຄືປາບິກ້າຈະເປັນສາຍພັນ ບາງເທື່ອເພິ່ນນຳເຂົ້າຈາກຕ່າງປະເທດມາປູກເນາະ ກໍເປັນຕົ້ນໃຫຍ່ເນາະ. ຕົ້ນໜຶ່ງລາຄາອາດຈະແພງເນາະ ຫຼາຍແຮງເນາະທຸກຄົນເນາະ. ພຸ້ນນະ ປູກໄວ້ຫຼາຍເນາະ ເປັນສວນເລີຍເນາະທຸກຄົນເນາະ.